ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລົດ Channel. ມື້ນີ້ກະງານເຂົ້າແຕ່ເຊົ້າເລີຍທຸກຄົນເນາະ ເພາະວ່າປ້ຳນ້ຳເນາະ ປ້ຳນ້ຳທີ່ວ່າເຮົາໃຊ້ປະຈຳນະທຸກຄົນ ຢາງມັນແຕກພີ່ນ້ອງ ມັນກະເປັນຢາງເກົ່າເນາະທຸກຄົນເນາະ. ບາດທີນີ້ມັນແຕກທຸກຄົນ ບ່າວລົດກະຈະຮື້ອອກມາສ້ອມເບິ່ງເນາະ ວ່າເຮົາຈະເຮັດໄດ້ບໍ່ທຸກຄົນເນາະ. ໄປເບິ່ງໄປຊົມ ແລ້ວກະໄປລຸ້ນນຳກັນເລີຍວ່າບ່າວລົດຈະເຮັດໄດ້ບໍ່. ອັນດັບແລກບ່າວລົດກະຈະຮື້ເນາະ ຫຼືວ່າຄາຍນັອດ ກ໋ອກ ຫຼືວ່າສາຍນ້ຳປະປານັ້ນເອງເນາະ ອອກຈາກເຄື່ອງຊະກ່ອນເນາະທຸກຄົນເນາະ. ໄປເບິ່ງໄປຊົມບັນຍາກາດພ້ອມໆກັນເລີຍທຸກຄົນ. ບ່າວລົດກະຈະຂັນເນາະ ຫຼືວ່າລະບາຍນ້ຳອອກກ່ອນຂ້າງໜຶ່ງທຸກຄົນເນາະ ເພາະວ່າບ້ານບ່າວລົດ ຫຼືວ່າຕຶກຂອງບ່າວລົດຢູ່ນີ້ກະປະມານສີ່ຊັ້ນເນາະທຸກຄົນເນາະ. ກະນ້ຳມັນກະຄ່ອນຂ້າງທີ່ຈະຄ້າງຢູ່ຂ້າງບົນຫຼາຍເນາະ ກະເລີຍຕ້ອງເອົາອອກຂ້າງໜຶ່ງຊະກ່ອນເນາະ. ຫຼັງຈາກທີ່ບ່າວລົດຂັນນັອດ ຫຼືວ່າຄາຍນັອດອອກທັງສອງຂ້າງເປັນທີ່ຮຽບຮ້ອຍແລ້ວເນາະ ບ່າວລົດກະຈະມາເຊັກເບິ່ງອາການວ່າມັນຮົ່ວໝ່ອງໃດແດ່ເນາະ ຫຼືວ່າເທົ່າທີ່ເຫັນກະຄືມີຢູ່ຈຸດໜຶ່ງ ກະຄືຢາງມັນເກົ່າທຸກຄົນເນາະ ກະຄືຢາງກັນຊຶມນະມັນແຕກທຸກຄົນເນາະ. ແລະໄປເບິ່ງກັນເລີຍວ່າບ່າວລົດຈະເຮັດໄດ້ບໍ່ ຫຼືວ່າເຮົາຕ້ອງເອົາໄປໃຫ້ຊ່າງ ຫຼືວ່າຮ້ານສ້ອມປ້ຳນ້ຳໂດຍຕົງເນາະທຸກຄົນເນາະ. ຕາມທີ່ບ່າວລົດເຊັກເບິ່ງອາການແລ້ວທຸກຄົນ ບ່າວລົດນີ້ເຮັດບໍ່ໄດ້ແນ່ນອນເນາະ ເພາະວ່າໜຶ່ງກະຄືເຄື່ອງມືເຮົາບໍ່ມີເນາະທຸກຄົນເນາະ ກະເລີຍຕ້ອງເອົາໄປໃຫ້ທາງຊ່າງ ຫຼືວ່າຮ້ານປ້ຳນ້ຳໂດຍຕົງເນາະ ໃຫ້ເພິ່ນສ້ອມໃຫ້. ແລະກະບ່າວລົດກະຈະມາເຊັກເບິ່ງອີກຈຸດທີສອງວ່າ ຈຸດທີສອງນີ້ວ່າຈະເປັນແນວໃດເນາະທຸກຄົນເນາະ. ໄປເບິ່ງພ້ອມໆກັນເລີຍວ່າຈຸດທີສອງນີ້ມັນຈະພັງຄືຈຸດທີໜຶ່ງບໍ່ເນາະທຸກຄົນເນາະ. ອັນນີ້ແຄ່ສົງໄສທຸກຄົນ. ການທີ່ບ່າວລົດເຊັກ ຫຼືວ່າຕວດຈຸດທີສອງ ກະຄືບໍ່ມີບັນຫາຫຍັງເນາະທຸກຄົນເນາະ. ຫຼັງຈາກນັ້ນບ່າວລົດກະຫາຍໄປປະມານ 3 ຊົ່ວໂມງເນາະ. ຫຼັງຈາກທີ່ເຮົາເອົາໄປໃຫ້ທາງຮ້ານເພິ່ນສ້ອມໃຫ້ກະເປັນທີ່ຮຽບຮ້ອຍເນາະ ກະເສຍຄ່າສ້ອມຄ່າເຄື່ອງມືໄປກະປະມານ 950 ບາດທຸກຄົນເນາະ. ຫຼັງຈາກນັ້ນບ່າວລົດກະຈະມາປະກອບເຂົ້າເໝືອນເດີມເນາະ ວ່າມັນຈະເປັນຈັ່ງໃດເນາະທຸກຄົນເນາະ ວ່າຈະຮົ່ວ ຫຼືວ່າຈະເປັນຈັ່ງໃດເນາະ. ແຕ່ວ່າທາງຮ້ານເພິ່ນກະລອງ ຫຼືວ່າເພິ່ນທົດລອງຮຽບຮ້ອຍແລ້ວລະ ກະບໍ່ມີບັນຫາຫຍັງເນາະທຸກຄົນເນາະ. ໄປເບິ່ງໄປຊົມບັນຍາກາດຕອນບ່າວລົດປະກອບເຂົ້າຄືນເໝືອນເດີມວ່າຈະເປັນຈັ່ງໃດທຸກຄົນເນາະ. ສ່ວນຢາງກັນຊຶມເນາະ ຫຼືວ່າດ້ານນອກຂອງມັນນີ້ພີ່ນ້ອງ ບ່າວລົດກະຂໍເຂົາເຈົ້າມານຳເນາະ ເພາະວ່າ ແຕ່ວ່າທີ່ຈິງຕົວເກົ່າກະມີແຫຼະ ແຕ່ວ່າມັນກະຂາດເນາະ. ອັນນີ້ ໂຕນີ້ເຮົາຊື້ແຍກຕ່າງຫາກເລີຍທຸກຄົນເນາະ ບໍ່ກ່ຽວກັບໂຕທີ່ວ່າມັນຮົ່ວເນາະທຸກຄົນເນາະ ເພາະວ່າໂຕນັ້ນນະມັນຢູ່ພາຍໃນເນາະ ຄ່ອນຂ້າງທີ່ຈະ ຖ້າບໍ່ແມ່ນຊ່າງນີ້ກະສ້ອມບໍ່ໄດ້ເນາະທຸກຄົນເນາະ ຫຼືວ່າເຄື່ອງມືບໍ່ຄົບເນາະ. ບ່າວລົດກໍເລີຍຕ້ອງຂໍໂຕນີ້ມານຳເນາະ ເພື່ອເອົາມາປ່ຽນໂຕເກົ່າອອກເນາະ ເພາະວ່າໂຕເກົ່າກໍຂາດແລ້ວທຸກຄົນເນາະ. ຫຼັງຈາກທີ່ເຮົາໄດ້ປະກອບ ຫຼືວ່າຂັນນັອດເຂົ້າເປັນທີ່ຮຽບຮ້ອຍແລ້ວ ເຮົາກໍຈະມາລອງທົດລອງ ຫຼືວ່າເປີດນ້ຳເນາະ ນ້ຳກອກເຂົ້າໄປເນາະ ວ່າມັນຈະຮົ່ວອີກບໍ່ ຫຼືວ່າຈັ່ງໃດເນາະທຸກຄົນເນາະ. ໄປເບິ່ງໄປຊົມບັນຍາກາດພ້ອມໆກັນເລີຍທຸກຄົນເນາະ. ຫຼັງຈາກທີ່ເຮົາປະກອບເປັນທີ່ຮຽບຮ້ອຍແລ້ວ ເຮົາກໍຈະພາທຸກຄົນໄປລຸ້ນພ້ອມກັນເລີຍວ່າຈະຮົ່ວບໍ່ທຸກຄົນເນາະ. ໄປເບິ່ງໄປຊົມພ້ອມໆກັນເລີຍທຸກຄົນເນາະ. ເຮົາກະມາເບິ່ງແລ້ວທຸກຄົນ ກະຖືວ່າໂອເຄເນາະທຸກຄົນເນາະ ກະບໍ່ເປັນຫຍັງ ຫຼືວ່າລຽບຮ້ອຍດີເນາະທຸກຄົນເນາະ. ກະປະມານນີ້ທຸກຄົນເນາະ. ມາຮອດນີ້ບ່າວລົດກະຂໍຂອບບຸນຂອບຄຸນທີ່ເຂົ້າມາເບິ່ງມາຊົມ ເຂົ້າມາໃຫ້ກຳລັງໃຈບ່າວລົດເນາະ. ບ່າວລົດກະຈະຂໍຈົບຄລິບລົງພຽງສ່ຳນີ້. ພໍ້ກັນໃໝ່ຄລິບຕໍ່ໄປທຸກຄົນ.